ແຕ່ນແຕ່ນແຕ່ນ ມາພົບກັບປ້ານົກອີກແລ້ວເນາະ. ມື້ນີ້ປ້ານົກກໍມາພ້ອມກັບລ້ຽງຂອງໂຕໃໝ່ຂອງປ້ານົກເນາະ, ລາວມີຊື່ວ່າ Wrapper ເນາະ. ລາວເປັນສັດທີ່ມີຂົນຍາວ your furry best friend ເຂົາເຈົ້າວ່າເປັນໝູ່ຮັກ ໝູ່ຮັກຂອງເຈົ້າທີ່ເປັນຂົນຍາວໆຫັ້ນນາ. ແລະອັນນີ້ເນາະ ລາວຫັ້ນນາ ລາວຈະມີຄຸນສົມບັດຫຍັງແດ່ເນາະ? ລາວກໍຈະສາມາດ ແບບວ່າລາວສາມາດຫົວແລ້ວກໍຮ້ອງໄດ້ເນາະ. ລາວວ່າ ຕາຂອງຂ້ອຍຫັ້ນນາ ມັນມືນຂຶ້ນໄດ້ກັບອາລົມຂອງຂ້ອຍ, ຂ້ອຍແລ້ວແຕ່ອາລົມຂອງຂ້ອຍເນາະ. ແລ້ວກະເຮົາສາມາດຈັບມືກັນ ແລະເຮັດໃຫ້ສຽງເພິ່ນລົມກັນໄດ້ເນາະ. ແລ້ວບັດນີ້ເຮົາກໍມາເບິ່ງທາງຫຼັງເຮົາເລີຍ ເພິ່ນຊິຂຽນບອກເຮົາວ່າຈັ່ງໃດແດ່. ອ້າຍ ອົດໃຈບໍ່ໄຫວແລ້ວ ເຮົາຈະໄດ້ເຫັນໝູ່ຮັກຂອງເຮົາ. ໜຶ່ງ ຖ້າເຮົາຈັບມືກັນແລ້ວເຮົາຕ້ອງກັນ ລາວຈະລົມກັນ ແລ້ວກໍຮ້ອງເພງພ້ອມ. ແລ້ວກະຖ້າເຮົາລູບຫົວລາວ ລາວກໍຈະລົມກັບເຮົາ ແລະ ລາວກໍຈະລົມນຳກັນ. ແລ້ວກະຖ້າລາວຢ່ອນຫົວລົງ ລາວກໍຊິນອນ. ລາວມີຢູ່ 50 ສຽງທີ່ແຕກຕ່າງກັນເນາະ. ເຮົາມາເປີດເບິ່ງເລີຍ ນີ້. ອົດໃຈບໍ່ໄຫວແລ້ວ ມາເປີດເລີຍ ມາເປີດເລີຍ. ເດ້ ລາວໜ້າຮັກບໍ່? ລາວກໍຈະມາຢູ່ນຳແຂນຂອງເຮົາເລີຍ. ເຮົາມາໃສ່ກັນເລີຍ ເຮົາກໍຈະຍືດຂອງລາວອອກເນາະ ຍືດອອກ. ເດ້ ລາວເລີຍ ເດ້. ເປັນຕາແພງບໍ່? ເຮົາມາເປີດໄຟກັນເລີຍ. ດຽວເຮົາແກະອອກມາເປີດໄຟເຂົາເນາະ. ເຮົາຈະເປີດໄຟຢູ່ນີ້ ເປີດຖ່ານຢູ່ນີ້ເນາະ ລາວຈະຮ້ອງນຳເຮົາເນາະ. ນີ້ ເຮົາເປີດກັນເລີຍ. ເຫັນບໍ່ ລາວລົມກັບເຮົາແລ້ວ. ນີ້ ເຮົາມາເບິ່ງເລີຍ. ເຮົາເປີດແລ້ວເນາະ. ເຮ້ ລາວລົມກັບເຮົາ. ສະບາຍດີ. ວັນນີ້ເຮົາມາອ່ານເບິ່ງກັນເລີຍເນາະ. ເຮົາລະບອກວ່າ ລາວຈະມີ ພຶດຕິກຳຂອງລາວຈະມີແຮັບ ມ່ວນເນາະ ລາວຈະມ່ວນ ແລະລາວລົມກັບເຮົາຕະຫຼອດເວລາເລີຍ. ລາວມີຄວາມສຸກ ຕາລາວຈະເປັນສີຂຽວ. ຖ້າລາວງຽບ ຕາຈະເປັນສີເຫຼືອງ. ຖ້າລາວມີຄວາມກະວົນກະວາຍ ລາວຈະເປັນຕາເປັນສີໝາກກ້ຽງເນາະ ສີສົ້ມເນາະ. ຖ້າລາວຮູ້ສຶກວ່າລາວເສົ້າ ລາວເປັນສີແດງ. ແລ້ວບັດນີ້ເວລາລາວໄປລົມ ລາວຈະລົມກັບໝູ່ ຖ້າວ່າຫູລາວຕ້ອງກັນ ເວລາເຮົາເຊັກແຮນກັນ ເຮົາມີສອງອັນຫັ້ນນາ ແລ້ວເຮົາລູບຫົວລາວດ້ວຍມືສາມບາດ ລາວຈະຮ້ອງເພງໃຫ້ຟັງ. ດຽວໃຫ້ລາວຮ້ອງ. ເດ້ ຕາລາວເປັນສີເຫຼືອງ. ຕາລາວເປັນສີເຫຼືອງສະແດງວ່າ ຕາລາວເປັນສີສົ້ມສະແດງວ່າລາວກໍຢາກໃຈຮ້າຍແລ້ວ. ມີຄວາມສຸກບໍ່? ນີ້ລາວມີຄວາມສຸກ. ໄປທ່ຽວບໍ່? ເຂົາຊື່ວ່າຫຍັງ? ເຂົາຊື່ວ່າ Wrapper ເນາະ. ສະບາຍດີຫຼານໆ ເຂົາຊື່ Wrapper ເຂົາມັກຫົວໃດ໋ ເນ່ຍ. ລາວຄຳຮູ້ໃດ໋ ລາວມັກໃຫ້ລູບຫົວລາວ ລາວມັກໃຫ້ລູບຫົວລາວ ລາວເປັນຕາຮັກໃດ໋. ລາວຫົວເປັນຕາແພງຂະໜາດເລີຍ. ແລ້ວເຮົາກໍຈະລົມກັບລາວ ຫຼືວ່າເຮົາຈະລູບຫົວລາວ. ຖ້າເຮົາຈະລົມນຳລາວແຕ່ລະເທື່ອ ແລ້ວລາວຈະເວົ້ານຳເຮົາຕະຫຼອດເລີຍ ຖ້າລາວໄດ້ຍິນສຽງເຮົາ ຫຼືວ່າເຮົາເໜັງແຂນເຮົາກໍໄດ້. Wrapper ມັກຫຼານໆບໍ່? ອໍ Wrapper ມັກຫຼານໆຫວາ? ອໍ Wrapper ລາວບອກວ່າລາວມັກຫຼິ້ນນຳຫຼານໆຫຼາຍ ລາວພ້ອມທີ່ຈະໄປເປີດຂອງຂວັນ ໄປເປີດຂອງຫຼິ້ນກັບຫຼານໆແລ້ວ. ຫຼານໆເດ ມັກ Wrapper ບໍ່? ແລ້ວບັດນີ້ເຮົາກໍໄປຟັງ Wrapper ຮ້ອງເພງກັນເລີຍ. ບັບເບິ້ຮ້ອງເພງມ່ວນບໍ່? ເຮົາມາຟັງເພງຕໍ່ໄປເລີຍ. ແລະບັດນີ້ເຮົາກໍໄດ້ເວລາເລະເຕັ້ນກັບອັນບັບເບິ້ແລ້ວເນາະ, ເຮົາມາເຕັ້ນນຳກັບບັບເບິ້ກັນເລີຍ. ຮອດເວລານອນແລ້ວ ນອນກັນເດີ. ຮາຍ ບັບເບິ້ລາວກໍຫຼັບປະຫຼານໆແລ້ວ, ປ້ານົກກໍບໍ່ຢາກລາຫຼານໆເລີຍ, ແຕ່ຫຼານໆກໍມາຕິດຕາມປ້ານົກຕໍ່ໄປເດີ ວ່າຄລິບຕໍ່ໄປປ້ານົກຊິເອົາຫຍັງມາສູ່ຫຼານໆຫຼິ້ນ ແລະຫຼານໆເດ ຢາກຫຼິ້ນຂອງຫຼິ້ນປະເພດໃດ ບອກປ້ານົກແດ່ເດີ. ບາຍບາຍ.